ຄ່າໃຊ້ຈ່າຍມື້ນີ້ຈ່າຍເທົ່າໃດມື້ນີ້? ວານນີ້ເທົ່າໃດລະ? ເພິ່ນລວມແລ້ວລະ 20,000 ປາຍພຸ້ນນະມື້ນີ້. ໂອ້ ຄືແພງແທ້ມື້ນີ້. ໂຢ ວານນີ້ມື້ຊືນນັ້ນກໍບໍ່ທັນໄດ້ຈ່າຍເດ້ ຄ່າຫືດຄ່າຢາເພິ່ນເອົາມາໃສ່ນະ. ເງິນມັນຍັງເງິນ 30,000 ໜຶ່ງ. ຖ້າວ່ານ້ອງອາການດີຂຶ້ນກໍ ເພິ່ນກໍຊິໃຫ້ເມືອນະ ມາຖ້າເບິ່ງໝໍເພິ່ນ ໝໍໃຫຍ່ເພິ່ນເຂົ້າມາຄຸຍນຳນີ້ແລ້ວ. ຕອນນີ້ເພິ່ນຖາມວ່າຈະກັບບ້ານໄໝຢູ່. ບໍ່ແມ່ນ ເຮົາກໍວ່າຈະກັບຫັ້ນແຫຼ້ວ. ແມ່ນເພິ່ນເຫັນເຮົາເບິດເງິນບໍ່ຈັກ. ອັນນັ້ນແຫຼະຈັ່ງວ່າ. ແຕ່ເຈົ້າວ່າຈະໄດ້ຊັ້ນນະ? ດຽວມັນຫັນແຮງແລ້ວເອົາ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ອັບເດດອາການອັນເບົາລິກັບຄອບຄົວ ແລ້ວກໍລູກເຕົ້າເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງ ຕອນນີ້ເບົາລິກໍຢູ່ເຮືອນເດີພີ່ນ້ອງເນາະ ຢູ່ເຮືອນຂອງຍ່າປູ່ຍ່ານີ້ແຫຼະ ບໍ່ໄດ້ເມືອນອນເຮືອນດອກພີ່ນ້ອງເນາະ ຢູ່ເຮືອນປູ່ຍ່ານີ້ແຫຼະ. ຫຼັງຈາກເດີນທາງມາວານນີ້ເນາະພີ່ນ້ອງເນາະ ກໍຄືທ່ານໝໍເພິ່ນກໍແນະນຳໃຫ້ໄປກວດເພີ່ມຕື່ມເດີ ອັນເລື່ອງວັນນະໂລກເດີ ເພິ່ນວ່າຢ້ານໄວ້ຫັ້ນນະ ເພາະວ່ານ້ອງເພິ່ນໄອ. ກໍຕ້ອງບອກກ່ອນວ່າພີ່ນ້ອງເນາະ ອັນນີ້ກໍເວົ້າຄວາມຈິງກໍຄືເດັກນ້ອຍແຖວບ້ານເບົາລິນີ້ເປັນໄອຫຼາຍຄົນນະ ເປັນໄອຄ້າຍໆກັນນີ້ ແຕ່ວ່າເຮົາໄປໂຮງໝໍມຸກດາຫານເນາະ ເພິ່ນແນະນຳໃຫ້ມາກວດຕື່ມຢູ່ລາວເຮົານີ້ແຫຼະພີ່ນ້ອງ ຢູ່ແຂວງເຮົານີ້ແຫຼະ. ເພາະວ່າຢູ່ລາວເຮົານີ້ມັນກະເຄື່ອງມືທາງການແພດອີ່ຫຍັງ ມັນກະສາມາດຕວດໄດ້ຄ້າຍໆກັນຫັ້ນນະ. ແຕ່ວ່າມື້ວານນີ້ເນາະ ເບົາສຽງລົງແດ່ເດີລູກ ເອົາສຽງລົງແດ່. ກີ້ຜ່ອນສຽງເປັນບໍ່? ປ້າປົງລົງເລີຍຈັ່ງຜ່ອນ ປົງລົງເລີຍຈັ່ງຜ່ອນ ເອົາສຽງລົງ. ໂອເຄເນາະພີ່ນ້ອງເນາະ. ມື້ວານນີ້ຫຼັງຈາກທີ່ເຮົາອອກໂຮງບານນະ ກໍຄືທີແລກນະເພິ່ນກໍຢາກໃຫ້ຢູ່ພີ່ນ້ອງເນາະ ຢາກໃຫ້ຢູ່ອັນກວດ ຢາກກວດວັນນະໂລກໃຫ້ນ້ອງເພິ່ນກ່ອນ ຢ້ານເປັນວັນນະໂລກ ເພິ່ນຢ້ານຫັ້ນນະ ຄວາມໝາຍຄືພີ່ນ້ອງເນາະ ເພາະວ່າມັນຍັງນ້ອຍເນາະ ມັນຍັງນ້ອຍ ຖ້າມັນເປັນວັນນະໂລກນະ ມັນເອົາຄືນບໍ່ໄດ້ໄດ໋ ເພິ່ນວ່ານະ ເພາະວ່າລາວໄອເດ້ພີ່ນ້ອງເນາະ ລາວໄອ. ລະກໍຄືພີ່ນ້ອງເອີຍເນາະ ເບົາລິກໍເລີຍບອກເພິ່ນວ່າເຮົາຊິມາກວດຢູ່ບ້ານເນາະ ມັນການເດີນທາງອີ່ຫຍັງມັນກໍສະດວກສະບາຍກວ່າເນາະພີ່ນ້ອງເນາະ ຢູ່ບ້ານເຮົາ ການເດີນທາງອີ່ຫຍັງກໍ ມື້ນີ້ເບົາລິລະຄາດວ່າຊິລົງໄປໂຮງໝໍອີກຄັ້ງໜຶ່ງເນາະ ພາລູກລົງໄປໂຮງໝໍອີກຄັ້ງໜຶ່ງ ແລ້ວກໍໄປກວດໃຫ້ເພິ່ນພັງປອດເພີ່ມເຕີມອີກ ເພາະວ່າອັນທ່ານໝໍເພິ່ນວາງຢາມາແຕ່ໂຮງໝໍນະ ເພິ່ນຕ້ອງກິນແຕ່ລະມື້ນະ ເລື່ອງໄອເລື່ອງຫຍັງລາວກໍຄືອັນບໍ່ໄດ້ໄອດັນແຮງຄືແຕ່ກ່ອນຫັ້ນນະ ໄອເລີ່ມໄອເບົາລົງວ່າຊັ້ນຊະພີ່ນ້ອງເນາະ ເປັນມີແນວໂນ້ມໃນການເປັນຜົນດີ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງ. ເພິ່ນໃຫ້ຢູ່ສັກຢາຄົບ 3 ມື້ແລ້ວເນາະ ແລ້ວກໍເບົາລິກໍຊື້ເຄື່ອງຫົ່ມປອດມາຫົ່ມ ເພື່ອໃຫ້ລະບົບທາງເດີນຫາຍໃຈລາວມັນໄຄແນ່ຂຶ້ນຫັ້ນນະເນາະ. ແຕ່ວ່າຕອນນີ້ລາວບໍ່ຢາກເຂົ້າຫັ້ນນະພີ່ນ້ອງ ເພາະວ່າກິນຢາຫຼາຍລະ ມັນຕ້ອງໄດ້ກິນຢາສາມອັນສີ່ອັນຫັ້ນນະພີ່ນ້ອງເນາະ ແຕ່ລະມື້ຫັ້ນນະ. ເດັກນ້ອຍເນາະ ບໍ່ຢາກເຂົ້າ ບໍ່ຢາກກິນເຂົ້ານະ ກິນຢູ່ນົມ ແຕ່ວ່າກິນບໍ່ຫຼາຍຄືແຕ່ກ່ອນຫັ້ນນະ. ເຮົາກໍເລີຍກັງວົນໃຈແຫຼະ ຊິພາລູກໄປອັນກວດຄືນຢູ່ນີ້ ຢູ່ໂຮງໝໍລາວເຮົາພີ່ນ້ອງເນາະ ຢູ່ໂຮງໝໍອັນເຊໂນນີ້ແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນກວດຄືນພັງປອດພັງຫຍັງ ແຕ່ວ່າໜ້າຈະບໍ່ໄດ້ເອັກໂກດອກ ເອັກໂກແບບລັງສີນະພີ່ນ້ອງເນາະ ເພາະວ່າມັນ ຄັນເຮົາອັນນັ້ນດຸມັນກໍແພ້ແມ່ນບໍ່ພີ່ນ້ອງ ແພ້ເດັກນ້ອຍ ແພ້ຜູ້ໃຫຍ່ ຄັນເຮົາອັນນັ້ນດຸ ຊິໃຫ້ເພິ່ນພັງເອົາເນາະພີ່ນ້ອງເນາະ. ວ່າເອັກໂກອັນມື້ກ່ອນ 2-3 ມື້ກ່ອນກໍບໍ່ໄດ້ພໍ້ຫຍັງວ່າຊັ້ນຊະ ປອດນ້ອງເພິ່ນກໍຍັງໂອເຄຢູ່ເພິ່ນວ່ານະ ບໍ່ມີເຊື້ອອີ່ຫຍັງລົງປອດ ກໍເລີຍແບບວ່າເຮົາກໍຈຳເປັນຕ້ອງໄດ້ໄປກວດທາງນີ້ຄືນອີກເນາະ. ຝົນບໍ່ຕົກລິນ ຝົນຕົກລິນເນາະພີ່ນ້ອງເນາະ ຄືວ່າແຫຼະພີ່ນ້ອງເນາະ ເງິນຄຳກຳແກ້ວມີເທົ່າໃດກໍເບິດເນາະ ມີເທົ່າໃດກໍເບິດ ກໍບໍ່ເຫຼືອບໍ່ຍັງ ຄັນໄດ້ເຈັບໄດ້ໂຊແລ້ວພີ່ນ້ອງເນາະ. ບໍ່ແມ່ນແຕ່ລູກເຮົາພີ່ນ້ອງເນາະ ລູກໝູ່ຄືກັນ ຢູ່ບ້ານເຮົານີ້ນະ ລູກໝູ່ຄືກັນ ກໍຢາກໃຫ້ເດັກນ້ອຍດີເຊົາ ລູກເບົາລິດີເຊົາ ທ້າວວິວດີເຊົາຫັ້ນແຫຼະ ດຽວບ່າວລີຊິໂທອັບເດດທ້າວວິວພ້ອມເນາະ ພີ່ນ້ອງ ວ່າເປັນຈັ່ງໃດທ້າວວິວຫັ້ນນະ ເພາະວ່າເຮົາມາແລ້ວ ເຮົາວ່າຊິໄປນຳອ້າຍ ກໍມັນບໍ່ໄດ້ໄປ ຍ້ອນວ່າລູກເຮົາກໍຍັງບໍ່ດີຂຶ້ນປານໃດຫັ້ນນະ ແລ້ວກໍເປັນໄຂ້ນຳອີກ ລູກເຮົາເປັນໄຂ້ແລ້ວເອົາຢາໃຫ້ກິນກໍດີ ຍັງດີແລ້ວກໍເຫິງເຕີບກໍໄຂ້ອີກຫັ້ນນະ ກໍເລີຍແບບວ່າເຮົາກໍຊິໄປກວດເບິ່ງ ແລ້ວກໍຊິໃຫ້ທາງດ້ານໂຮງໝໍເພິ່ນເກັບຕົວຢ່າງສົ່ງຕວດວັນນະໂລກອີກ ພີ່ນ້ອງເອີຍເນາະ. ເຮົາຢ້ານໄວ້ເດ້ ຖ້າທ່ານໝໍເພິ່ນວ່າຄັນວັນນະໂລກຂຶ້ນສະໝອງແລ້ວບໍ່ຍັງ ເພິ່ນວ່າແນວໃດບໍ່ຍັງ ວັນນະໂລກຂຶ້ນສະໝອງ ເຮົາຕ້ອງຕວດແຕ່ເນີນໆ ພີ່ນ້ອງເນາະ ຕ້ອງຕວດແຕ່ເນີນໆ ເຮົາຢ້ານໄວ້ ບໍ່ເປັນກໍດີ ພີ່ນ້ອງ ແຕ່ວ່າເຮົາກວດໄວ້ດີກວ່າ ກັນດີກວ່າແກ້ເນາະ. ອັນນີ້ກໍໄດ້ພີ່ນ້ອງເອີຍ ເກັບຕົວຢ່າງສົ່ງຕວດ ຕອນນີ້ກໍຮັກສາອັນນັ້ນຢູ່ພີ່ນ້ອງ ເດັກນ້ອຍຜູ້ອື່ນນະ ບ່າວລີບໍ່ໄດ້ໃຫ້ມາ ແບບວ່າຫຼານເນາະ ບໍ່ໄດ້ໃຫ້ມາໃກ້ກັນວ່າຊັ້ນຊະ ຖ້າອ້າຍທູດີຄັບກໍເດີ ບ່າວລີກໍບອກລູກຫຼານເນາະ ບໍ່ໃຫ້ພາມາຫຼິ້ນນຳກັນ. ຂະໜາດຄົນເຮືອນໃກ້ ພີ່ນ້ອງເຮືອນໃກ້ເພິ່ນມາຫຼິ້ນ ບາງເທື່ອກໍແບບ ຂະໜາດເພິ່ນມາ ບ່າວລີກໍຍັງວ່າບໍ່ພາມາຫຼິ້ນນຳກັນ ຢ້ານເດັກນ້ອຍມັນຕິດກັນ ບ່າວລີວ່ານະ ເຮົາຕ້ອງຫາຍກ່ອນເນາະ. ໂລກໄອໄກ່ນີ້ ໄອຮຸກໆນີ້ກະ ມັນຕິດກັນໄດ້ພີ່ນ້ອງເນາະ. ຄົນໃນບ້ານບ່າວລີນະເປັນຫຼາຍຄົນ ເດັກນ້ອຍນະ ໄອຮອກໆ ກໍໄປນອນໂຮງໝໍ ຮົມປອດຄືກັນພີ່ນ້ອງເອີຍເນາະ. ກິນຢາອີ່ຫຍັງເປັນເດືອນຄືກັນ ມັນສາມາດເປັນໄດ້ເບິດຄູ່ຄົນ ອັນນີ້ນະພີ່ນ້ອງເອີຍເນາະ. ໂດຍສະເພາະເດັກນ້ອຍ ໂດຍສະເພາະເດັກນ້ອຍ ເພາະວ່າເດັກນ້ອຍນີ້ມັນພູມຕ້ານທານມັນຕ່ຳກວ່າຜູ້ໃຫຍ່. ຜູ້ໃຫຍ່ນະ ຜູ້ໃຫຍ່ນະມັນພູມຕ້ານທານສູງກວ່າ ຄືເຮົາກໍເປັນຄືກັນ ແຕ່ວ່າເຮົາບໍ່ໄດ້ເປັນແບບແຮງໆ ເປັນໄອທຳມະດາເຮົາເນາະ ແຕ່ວ່າເພິ່ນຈັດຢາໃຫ້ກິນຢູ່ 5 ມື້ ບ່າວລີນະ ກິນປ້ອງກັນໄວ້ ຢ້ານເອົາເຊື້ອໄປໃຫ້ຜູ້ອື່ນ ໃຫ້ເດັກນ້ອຍ ກໍວ່າຫັ້ນນະ. ເຮົາກໍກິນຕາມເພິ່ນບອກພີ່ນ້ອງເອີຍເນາະ. ນີ້ລະ ຈັກຊິເຮັດບໍ່ໄດ້ເດີພີ່ນ້ອງ ເຈັບໂຊ ບໍ່ມີໃຜຢາກເປັນ ຈົນເລື່ອງເຮືອນສາວເທືອງກໍຈົນໄດ້ໂຈະໄວ້ກ່ອນ. ເຖິງຊິໂຊບໍ່ໂຊກັນ ເຮືອນສາວເທືອງນີ້ຕ້ອງໄດ້ໂຈະໄວ້ກ່ອນພີ່ນ້ອງເນາະ ເພາະວ່າຝົນມັນຕົກ ມັນຕົກບໍ່ຢຸດເລີຍ. ທາງດ້ານຜູ້ເຖົ້າເພິ່ນເວົ້າ ເພິ່ນຟັງຂ່າວ ອີກແຕ່ນີ້ໄປອີກ 5 ມື້ ຫຼືວ່າ 10 ມື້ພຸ້ນລະ ເພິ່ນວ່ານະ ຈັ່ງຊິໄດ້ຢຸດຝົນນະ. ຄັນຝົນບໍ່ຢຸດນີ້ເຮັດບໍ່ໄດ້ເຮືອນພີ່ນ້ອງເອີຍເນາະ ເພາະວ່າມັນຍັງບໍ່ໄດ້ມຸງເດ້. ຄັນໄດ້ຕັ້ງເສົາຕໍ່ຂຶ້ນແລ້ວນະ ເຮັດໄດ້ບາດນີ້ນະ ຄັນໄດ້ຕັ້ງເສົາຕໍ່ຂຶ້ນແລ້ວນະ ເຮັດໄດ້ເນາະ. ຕັ້ງເສົາຕໍ່ຂຶ້ນແລ້ວ ແລ້ວຄ່ອຍເຮັດໄປນະ ໄດ້ຢູ່ພີ່ນ້ອງເອີຍເນາະ. ເວົ້າອີ່ຫຼີກໍລຳບາກ ລຳບາກໃຈຫຼາຍຢ່າງພີ່ນ້ອງເອີຍເນາະ. ຫຼານກໍເປັນ ລູກບ່າວບອດກະຍັງໄອຢູ່ ລູກບ່າວລີກະໄອຢູ່ ແຕ່ວ່າເລື່ອງຫັນກະຫັນຢູ່ໃດ໋ພີ່ນ້ອງເອີຍເນາະ. ລາວກະຍ່າງຫຼິ້ນຢູ່ ລູກບ່າວລີ ແຕ່ວ່າລາວບໍ່ກິນນົມ ແລ້ວລາວບໍ່ຫັນປານໃດເນາະ. ນີ້ແຫຼະຊິລົງໄປອັນນັ້ນເນາະ ຕາມທ່ານໝໍເພິ່ນແລ້ວບອກເນາະ ຕາມທ່ານໝໍເພິ່ນບອກແລ້ວ ເກັບຕົວຢ່າງໃຫ້ເພິ່ນກວດ ໃຫ້ເພິ່ນຫາເອົາຕົວຢ່າງ. ເນາະພີ່ນ້ອງເນາະ ທີ່ໃຫ້ນ້ອງເພິ່ນຂາກສະເລດອອກມາ ຫຼືວ່ານັ້ນ ສົ່ງຕວດເນາະ ຕວດເພື່ອຄວາມສະບາຍໃຈຂອງເຮົາ. ທ່ານໝໍເພິ່ນກໍແນະນຳໃຫ້ກວດ ກວດ ສົມມຸດວ່າກວດບໍ່ໄດ້ ເພິ່ນວ່ານະ ໃຫ້ລົງໄປຫາເພິ່ນອີກວັນທີ 7 ເນາະ. ວັນທີ 7 ໃຫ້ລົງໄປຫາເພິ່ນອີກ ເພິ່ນວ່ານະ ຫາຢູ່ມຸກດາຫານພຸ້ນໃດ໋ພີ່ນ້ອງເອີຍ. ເພິ່ນຫາເຮັດໃບນັດໃຫ້ຢູ່ ແຕ່ວ່າເຮົາຊິໄດ້ໄປຫຼືບໍ່ນະ ເຮົາກໍຍັງບໍ່ຮູ້ ເພາະວ່າມັນໄກ ແລ້ວກໍຄ່າໃຊ້ຈ່າຍມັນຄ່ອນຂ້າງຈະ ການໄປການມາຂ້າມປະເທດມັນບໍ່ງ່າຍເດ້ພີ່ນ້ອງ. ເຮົາບໍ່ມີລົດເຈົ້າຂອງເນາະ ມັນບໍ່ຄືເຮົາຂີ່ລົດເຈົ້າຂອງ ຂີ່ລົດເຈົ້າຂອງນີ້ວ່າໄປເຮັດໃບແລ້ວກໍເຊັນ ເຊັນກໍຂ້າມ ແລ້ວກໍຂີ່ໄປເລີຍ ບໍ່ແຕກຕ່າງຈາກອັນນັ້ນ. ແຕ່ວ່າອັນນີ້ເຮົາຂີ່ລົດເພິ່ນເນາະ ຂີ່ລົດທົວ ລົດເມກໍຍາກແດ່ ນີ້ກໍໄດ້ ກໍຍາກແດ່ ຂີ່ລົດເມລົດທົວ. ວານນີ້ບ່າວລີກໍໄດ້ຊື້ແນວພົ່ນຂ້າເຊື້ອນະພີ່ນ້ອງ. ໂລກພວກນີ້ນະ ໄອ ອັນນີ້ນະ ມັນຊິຢູ່ນຳອາກາດ ນຳລະອອງ. ບ່າວລີຊື້ແນວມາສີດຈົນນັ້ນພີ່ນ້ອງເນາະ. ທາງເອື້ອຍຢູລີກັບແມ່ຂອງບ່າວລີເພິ່ນແນະນຳໃຫ້ຊື້ ຊື້ມາສີດໂລດເພິ່ນວ່າ ແລ້ວກໍເອົາເສື້ອຜ້າທີ່ເຄີຍໃສ່ແຕ່ເກົ່ານະ ອັນແຊ່ນ້ຳຢານັ້ນໄວ້ພີ່ນ້ອງເນາະ ຂ້າເຊື້ອຈົນໝົດຫັ້ນນະ. ບ່ອນຢູ່ບ່ອນນອນກໍສີດ ແລ້ວກໍອັດປະຕູໄວ້ ເຊື້ອມັນຕາຍຕາມອາກາດເນາະ ເຊື້ອແບັກທີເຣຍ. ເພາະວ່າໂລກອັນນີ້ມັນເກີດຈາກເຊື້ອແບັກທີເຣຍ ໂລກໄອອັນນີ້ພີ່ນ້ອງເອີຍ ເຊື້ອແບັກທີເຣຍ. ເວົ້າອີ່ຫຼີວ່າເນາະ ອັນນີ້ນະພີ່ນ້ອງ ເຮົາຈຳເປັນຕ້ອງໄດ້ສູ້ເຕັມທີ່ ສູ້ເຕັມທີ່ແຫຼະ ມັນຢາກເປັນແນວໃດກໍເປັນດອກບາດນີ້ພີ່ນ້ອງເນາະ ພີ່ນ້ອງເນາະ. ແຕ່ວ່າເຮົາກໍຫວັງເລິກໆວ່າ ລູກຫຼານເຮົາຊິດີໃນເລັວໆນີ້ ດີເຊົາແບບເປັນປົກກະຕິໃນໄວໆນີ້ເນາະ ພີ່ນ້ອງເນາະ. ມັນຊິດີຊິເຊົາຫັ້ນນະ ເຮົາຫວັງຕົວນັ້ນ. ມັນໄດ້ເຈັບປ່ວຍແລ້ວ ບໍ່ຢາກມີໃຜຢາກເຈັບປ່ວຍດອກ. ແລ້ວກໍເບົາອີ່ຫຼີກໍຍັງອຸກຄືກັນ ຮູ້ສຶກແບບເກງໃຈເນາະ ເກງໃຈທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ມອບໝາຍງານໃຫ້ເຮົາໄປເຮັດເຮືອນເຮັດຊານ ແຕ່ວ່າເຮົາກໍເຮັດໄດ້ບໍ່ຕາມເປົ້າໝາຍຂອງເພິ່ນ ຫຼືວ່າທາງ FC ພ້ອມວາງໄວ້ຫັ້ນນະ. ນີ້ລະພີ່ນ້ອງເນາະ ເພາະວ່າໜຶ່ງກໍຄືຢູ່ໂຮງໝໍເນາະ ຢູ່ໂຮງໝໍຄືວ່າແຫຼະ ຢູ່ປະເທດໄທ ການຮັກສາກໍດີຢູ່ພີ່ນ້ອງເນາະ. ຢູ່ລາວເຮົາກໍດີໄດ໋ພີ່ນ້ອງ ບໍ່ແມ່ນວ່າບໍ່ດີ ແຕ່ວ່າແມ່ນວ່າເຮົາໄປກວດໃຫ້ແນ່ໃຈນະ ເຮົາກວດແລ້ວຢູ່ລາວກໍຮູ້ຄືກັນວ່າເປັນໄອກົນໄອໄກ່ນີ້ ແລ້ວກໍເຮົາກໍໄປກວດຕໍ່ນະ. ບາດນີ້ເຮົາຮູ້ແລ້ວ ເພິ່ນສັກຢາກັນໂລກອີ່ຫຍັງໃຫ້ແຫຼະ ເຮົາຕ້ອງຄ່ອຍຮັກສາຕາມອາການເນາະ. ເຮົາຊິໄປໂຮງໝໍ ໄປຄລີນິກໃຫ້ເພິ່ນນີ້ ໃຫ້ເພິ່ນວິນິດໄສ ໃຫ້ເພິ່ນຟັງປອດວ່ານ້ອງເພິ່ນນີ້ຊິໃຫ້ຢູ່ຢອດຢາຢູ່ໂຮງໝໍບ້ານເຮົາບໍ່. ຄັນເພິ່ນວ່າໃຫ້ຢູ່ຢອດຢາຢູ່ບ້ານເຮົາ ເຮົາກໍຊິໃຫ້ໄປແລ້ວນອນ ໃຫ້ເພິ່ນຢອດຢາໃຫ້ ຂ້າເຊື້ອໃຫ້ເພີ່ມເຕີມເນາະພີ່ນ້ອງ. ເພາະວ່າຫາມື້ວານນີ້ ຄັນຊິຢູ່ບັດ ອັນໜັງສືເດີນທາງກໍໝົດພໍດີ ແລ້ວກໍອີກຢ່າງເຮົາສູ້ອັນຄ່າໃຊ້ຈ່າຍບໍ່ໄຫວ ພີ່ນ້ອງ ສູ້ຄ່າໃຊ້ຈ່າຍບໍ່ໄຫວ ບ່ອນວ່າຫ້ອງກໍເຊົ່າ ເຂົ້າກໍຕ້ອງຊື້ນະພີ່ນ້ອງ. ມັນເປັນຈັ່ງຊັ້ນດອກ ບໍ່ແມ່ນດອກວ່າເຮົາບໍ່ຢາກປົວຢາກຫຍັງ ເຮົາກໍຊິມາປົວຢູ່ບ້ານເຮົາຕື່ມເນາະ ພີ່ນ້ອງເນາະ ປົວຢູ່ບ້ານເຮົາຕື່ມ. ຫຼາຍຢ່າງຫຼາຍແນວພີ່ນ້ອງເນາະ ຢາກໍມາຊື້ຢາ ຊື້ເຄື່ອງຫົ່ມປອດມາຫົ່ມ ຊື້ເຄື່ອງຫົ່ມປອດມາຫົ່ມນ້ອງເພິ່ນເນາະ ມັນກໍເລີ່ມໄຄແນ່ໄປນຳພີ່ນ້ອງເອີຍ. ແຕ່ວ່າລາວບໍ່ກິນເຂົ້າຫັ້ນຕິ ບັນຫາດຽວນີ້ ເປັນນຳແບບວ່າກິນຢາຢ່າງດຽວແລ້ວມັນບໍ່ຢາກເຂົ້າໄດ໋ເດັກນ້ອຍເນາະພີ່ນ້ອງ. ໄປຫາຊື້ໝາກມັງຄຸດ ບາດນີ້ຢາກໝາກມັງຄຸດວ່າລູກຂ້ອຍນະ. ເລີຍຊິພາເພິ່ນໄປ ເພິ່ນໄປກວດ ແລ້ວກະຖ້າເປັນໄປໄດ້ຊິໃຫ້ເພິ່ນເກັບຕົວຢ່າງ ແລ້ວກະສົ່ງຕວດ ອັນ ສົ່ງຕວດວັນນະໂລກໃຫ້ເລີຍພີ່ນ້ອງເນາະ ຕວດວັນນະໂລກໃຫ້ເລີຍ. ເຮົາເພື່ອຄວາມແນ່ໃຈ ຖ້າບໍ່ໄດ້ເປັນເຮົາກໍດີໃຈ ຖ້າລາວເປັນ ສົມມຸດວ່າ ຖ້າລາວເປັນກໍຕ້ອງໄດ້ກິນຢາຕາມແພດສັ່ງອີກເນາະພີ່ນ້ອງເນາະ. ວັນນະໂລກມັນຫາຍໄດ້ຢູ່ ແຕ່ວ່າມັນຕ້ອງໄດ້ກິນຢາຕາມແພດສັ່ງເນາະພີ່ນ້ອງເນາະ. ບໍ່ແມ່ນວ່າບໍ່ເຄີຍເປັນເດ້ພີ່ນ້ອງ ຄົນນີ້ ຄົນແຖວບ້ານເບົາລີກໍເຄີຍເປັນ ພວກວັນນະໂລກນະເລກນີ້ ແຕ່ວ່າເພິ່ນກໍກິນຢາແລ້ວເພິ່ນກໍດີເນາະພີ່ນ້ອງ. ຖ້າໄດ້ກິນຢາແລ້ວມັນກໍບໍ່ໄດ້ແຜ່ເຊື້ອດອກ ບໍ່ໄດ້ແຜ່ເຊື້ອໃຫ້ຄົນອື່ນ ແຕ່ວ່າກໍລະມັດລະວັງເນາະ ຕົວນີ້ນະ ບໍ່ແມ່ນມັນຊິຕິດໄວຂະໜາດນັ້ນດອກ ຖ້າບໍ່ໃກ້ຊິດກັນອີ່ຫຼີ. ເບິ່ງ ເຮົາຊິໂທເບິ່ງເດີ ໂທເບິ່ງສະຕາວິວ ໂທເບິ່ງສະຕາວິວກ່ອນ. ເປັນແນວໃດ? ຮັລໂຫຼ ປາກໄດ້ແລ້ວ ທ້າວວິວນະ. ມັນໄຫ້ເມືອຢູ່. ແຕ່ວ່າມັນຍັງໄດ້ໃສ່ອັນນັ້ນຢູ່ຕິ? ເອີ ນະ ເພິ່ນຖອດເທື່ອໜຶ່ງລະ. ຖອດແລ້ວມັນກໍນັ່ງໄດ້ຢູ່ບໍ່? ນັ່ງໄດ້ແລ້ວ ມັນອັນຢູ່ ລາວຍາມໃດເພິ່ນຊິມາຖອດອັນກະໂຫຼມໃຫ້ ເມືອແຮງນີ້ຫວາ. ໂອ້. ໂອ້ຍ ບໍ່ຟ້າວເມືອແລ້ວ ເພິ່ນວິນິດໄສເບິ່ງແຕ່ລະມື້ລະມື້ໄປຕິ. ຖ້າເບິ່ງການໝໍເພິ່ນເຂົ້າມາຄຸຍນຳວ່າໄດ້ເມືອຫຼືບໍ່ໄດ້ເມືອແລ້ວມື້ນີ້. ບໍ່ວ່າດອກຊິເມືອມື້ນີ້ ຢູ່ ຄ່າໃຊ້ຈ່າຍມັນນີ້ແລ້ວ ມັນ ຢູ່ຢູ່ດອກ ແຮ່ງຊິໄດ້ຢູ່ຢູ່ນະມື້ນີ້ນະ ເບິ່ງນີ້ ຄ່າໃຊ້ຈ່າຍມື້ນີ້ຈ່າຍເທົ່າໃດມື້ນີ້ ວານນີ້ເທົ່າໃດລະ? ເພິ່ນລວມແລ້ວລະ 20,000 ປາຍພຸ້ນນະມື້ນີ້. ໂອ້ ຄືແພງແທ້ມື້ນີ້. ໂຢ ວານນີ້ມື້ຊືນນັ້ນກໍບໍ່ທັນໄດ້ຈ່າຍເດ້ ຄ່າຫືດຄ່າຢາເພິ່ນເອົາມາໃສ່ນະ. ເງິນມັນຍັງເງິນ 30,000 ໜຶ່ງ. ຖ້າວ່ານ້ອງອາການດີຂຶ້ນກໍ ເພິ່ນກໍຊິໃຫ້ເມືອນະ ມາຖ້າເບິ່ງໝໍເພິ່ນ ໝໍໃຫຍ່ເພິ່ນເຂົ້າມາຄຸຍນຳນີ້ແລ້ວ. ຕອນນີ້ເພິ່ນຖາມວ່າຈະກັບບ້ານໄໝຢູ່. ໂອ້ຍ ບໍ່ແມ່ນ ເຮົາກໍວ່າຈະກັບຫັ້ນແຫຼ້ວ. ເພິ່ນເຫັນເຮົາເບິດເງິນບໍ່ຈັກ. ອັນນັ້ນແຫຼະຈັ່ງວ່າ. ແຕ່ເຈົ້າວ່າຈະໄດ້ຊັ້ນນະ? ດຽວມັນຫັນແຮງແລ້ວເອົາ. ເອີ ມັນຖືວ່າມັນເວົ້າໄດ້ ມັນຮ້າຍໝູ່ໄດ້ແຫຼະເນາະ. ຮ້າຍໄດ້ ມັນແນະນຳໃຫ້ຊື້ໝາກໄມ້ຄົບຊຸດດຽວນີ້ນະ. ກ່ອນເມືອນະ ໜຶ່ງໝາກມ່ວງ ສອງໝາກແອັບເປິ້ນ ສາມໝາກລອງກອງ ໄດ້ນະ ສີ່ໝາກມັງກອນ. ຢາກຫຍັງກໍໄດ້ເບິດຫັ້ນແຫຼະ ອັນຊ່ຳນັ້ນນະ. ມີແຕ່ວ່າເຮົາແບບວ່າ ຢ້ານແບບວ່າມັນມາກາງທາງແລ້ວມັນອອກຊີເຈນມັນຫັ້ນນາ ຢ້ານມັນເມື່ອຍມັນຫຍັງນະ. ກໍນັ້ນລະ ແຕ່ວ່າເພິ່ນຖ້າເບິ່ງເພິ່ນເຂົ້າມາເວົ້ານຳນີ້ແລ້ວ. ເພິ່ນຕ້ອງຖອດແລ້ວໃຫ້ເພິ່ນຢູ່ກ່ອນໃດ ຢູ່ກ່ອນເປັນມື້ພຸ້ນ ຄັນຖອດແລ້ວ. ເພິ່ນຖອດແລ້ວນະ ມື້ນີ້ນະຖອດເທື່ອໜຶ່ງແຫຼະ. ຖອດ ແລ້ວເພິ່ນລະມາໃຫ້ໃສ່ອີກເທື່ອໜຶ່ງ ມັນໃຫ້ເດ້. ຖອດເຫິງເຕີບບໍ່? ເອີ ເປັນຊົ່ວໂມງ 2 ຊົ່ວໂມງພຸ້ນແຫຼະ ຖອດແຕ່ 7 ໂມງ 6 ໂມງ 7 ໂມງພຸ້ນ. ແຕ່ວ່າມັນກໍຫັນຢູ່ວ່າຕອນຖອດແລ້ວເຫິງເຕີບນະ? ຫັນ. ມັນຊິປົດໝົດແລ້ວ ມັນຊິປົດອອກເອງໝົດແລ້ວນະ. ໄຄຢູ່ຊະ ໄຄຢູ່ ໄຄຢູ່ ຄ່ອຍອັນນັ້ນໄປແລ້ວ ຕ້ອງຖອດມື້ໜຶ່ງກ່ອນຈຶ່ງເດີນທາງ ຢ້ານມັນນັ້ນນະ ມາແລ້ວກໍຊື້ເຄື່ອງມາອົບປອດເອົາບາດນີ້. ເອີ ເບິ່ງທ່ານໝໍເພິ່ນມາຄຸຍນຳ. ເພິ່ນມາແຫຼະ. ເຈົ້າຄຸຍຜູ້ດຽວນະ. ເອີ ບັກກີ້ ໄຄແນ່ລະກີ້ໂຕນະ? ເອີ ບັກກີ້ຫັນເລີຍລູກ ໃຫ້ເດັກວິທູ ມາເບິ່ງອ້າຍເຮົາດູ ລຸກມາໄໝ ກີ້ລຸກໄດ້ຢູ່ບໍ່? ບໍ່ລຸກຊ້ຳ ລູກຂ້ອຍກໍໄດ້ ອັນນີ້ນ້ອງທູ. ມາເດີ ໂຫຼນເອີຍ ມາຢູ່ເຮືອນເຮົາພີ້ເດີ. ມາເດ້ ນ້ອງທູນອນຢູ່ ມາເດ້ ເມື່ອກີ້ຫັນເດີ ກີ້ເດີ. ຢາກມາແລ້ວ ກີ້ຢາກມາແລ້ວ ຢາກເມືອລະ. ເມືອດຳມັນວ່າ ພີ່ນ້ອງເອີຍເນາະ. ຢູ່ເຮືອນໄງ ເມືອໄດ້ມາໂລດ ເອົາໄປເມືອ. ມັນຫັນແລ້ວເດ້ ພີ່ນ້ອງເອີຍ ນີ້ ເອີ ມັນຫັນແລ້ວ ເພິ່ນຖອດ 2-3 ຊົ່ວໂມງ ມັນກໍບໍ່ໄດ້ເປັນຫຍັງ ເພິ່ນວ່ານະ. ໂອເຄ ໂອເຄ ແລ້ວໂທມາບອກເອົາເດີ ເປັນຫຍັງເດີ. ເລີ່ມຫັນແລ້ວເພິ່ນວ່ານະ ພີ່ນ້ອງເນາະ ເລີ່ມຫັນແລ້ວ. ເນາະ ພີ່ນ້ອງເນາະ ມີແຕ່ວ່າ ພີ່ນ້ອງເນາະ ເບົາອີ່ຫຼີ ຊິວ່າຈັ່ງຊີ້ ຕາມແຜນເບົາອີ່ຫຼີມື້ນີ້ ພີ່ນ້ອງເນາະ ຊິໄປໃຫ້ທ່ານໝໍເພິ່ນຟັງປອດວ່ານັ້ນລູກ ແລ້ວກໍໄປຫາຊື້ໝາກໄມ້ໝາກຫຍັງມາໃຫ້ລູກກິນ ໃຫ້ມັນວິຕາມິນຄົບຫ້າໝູ່ ແລ້ວກໍຊິຟັງອາການໄປ ກິນຢາໄປ ພີ່ນ້ອງເນາະ. ມື້ຄືນນີ້ລາວໄຂ້ນະ ເບົາອີ່ຫຼີເປັນຫ່ວງຕົວລາວໄຂ້ນີ້ແຫຼະ ລາວເມື່ອຍລະບໍ່ ລາວນີ້ນະ ລາວກໍວ່າບໍ່ໄດ້ເມື່ອຍ ຫັນໃຈກໍຍັງປົກກະຕິຢູ່. ເບົາອີ່ຫຼີຟັງເບິ່ງຫັ້ນນະ ລາວນອນຫຼັບ ຫຼັບຢູ່ ຖາມລາວວ່ານອນຫຼັບຢູ່ບໍ່ກີ້ຄືນນີ້ ຫຼັບຢູ່ບໍ່ລະ? ຫາ ຫຼັບຢູ່ຄືນນີ້ ພີ່ນ້ອງເນາະ. ຂີ້ແລ້ວເປັນນ້ຳແລ້ວຈະຈວກ ມັນຈະເຈັບເວລາ ແຕ່ວ່າອັນເວລາລາວຖ່າຍຫັ້ນນະ ພີ່ນ້ອງ ຖ່າຍອອກແລ້ວ ແລ້ວກໍໜຽວໆ ມັນອາດຊິເປັນນ້ຳຢາ ເບົາຫຼີວ່າເນາະ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຂໍຂອບບຸນຂອບຄຸນ FC ທຸກທ່ານທີ່ຕິດຕາມຮັບຊົມ ແລະ ໃຫ້ກຳລັງໃຈ ມີແຕ່ວ່າຂອບບຸນຂອບຄຸນທັງເອື້ອຍກັບແມ່ ທັງສອງທ່ານ ຜູ້ເພິ່ນຮັກແພງຄອບຄົວຂອງພວກເຮົາ ທີ່ຊ່ອຍເຫຼືອມາຕະຫຼອດ. ຈັ່ງໃດກໍຢູ່ດີມີແຮງເດີ ເອື້ອຍກັບແມ່ເດີ. ເຮົາກໍຊິພະຍາຍາມໃຫ້ດີທີ່ສຸດ ຫຼັງຈາກຜ່ານພົ້ນວິກິດນີ້ໄປໄດ້ ເຮົາກໍຊິພະຍາຍາມຕັ້ງໃຈທຳງານໃຫ້ໄດ້ຕາມເປົ້າໝາຍ ແລະ ກໍດີທີ່ສຸດສ່ຳທີ່ເຮົາເຮັດໄດ້. ສະບາຍດີເດີ ສະບາຍດີ.